າຍດີທຸກຄົນ. ສຽງມີຈະເປັນແປກໆນິດໜຶ່ງເດີມື້ນີ້ ເພາະວ່າກຳລັງເປັນຫວັດຢູ່. ແລ້ວວິດີໂອມື້ນີ້ຈະເປັນກ່ຽວກັບວັນອາທິດວ່າງໆມີເຮັດຫຍັງແດ່ ແລະ ຫຼັງຈາກຊີດເດມີກິນອີ່ຫຍັງແດ່. ສ່ວນເລື່ອງທ່າຫຼິ້ນມື້ນີ້ແມ່ນມີຈະບໍ່ຂໍອະທິບາຍເດີ ມີແຕ່ວ່າມີຈະເຮັດຄລິບແຍກອອກມາຕ່າງຫາກ. ແຕ່ກະຄືຊິບໍ່ມີຫຍັງຫຼາຍດອກ ນອກຈາກວອມອັບແດ່ ແລ້ວກະຫຼິ້ນຫຼັງສອງສາມທ່າ ແລ້ວກະຫຼິ້ນທ້ອງເນາະ ແລ້ວກະທີ່ເຫຼືອກະຈະເປັນຄາດີໂອອີກ 30 ນາທີ. ຫຼັງຈາກຟິດເນັດແລ້ວ ມີຕ້ອງໄປສົ່ງເຂົ້າໃຫ້ກັບລູກຄ້າ ເຊິ່ງລູກຄ້າກະມື້ນີ້ມີແຕ່ດີໂອຄົນດຽວ ເພາະວ່າທຸກຄົນໄປຫຼິ້ນໝົດເລີຍ. ແລ້ວກະນັ້ນແຫຼະ ດຽວໄປສົ່ງເຂົ້າກ່ອນ. ຕອນນີ້ກະຫິວເຂົ້າໂຄດໆເລີຍ ແຕ່ມີຕ້ອງຖ້າຮອດ 12 ໂມງ ແລ້ວຕອນນີ້ເວລາແມ່ນ 11 ໂມງ 12 ແລ້ວເນາະ. ອີກປະມານເກືອບໆຊົ່ວໂມງໜຶ່ງ ມີກະຈະໄດ້ກິນເຂົ້າແລ້ວ. ພາລະກິດສົ່ງເຂົ້າໃຫ້ດີໂອຮຽບຮ້ອຍແລ້ວ. ຕອນນີ້ມີກະກຳລັງເດີນທາງກັບບ້ານ. ຕອນນີ້ເວລາ 11 ໂມງເຄິ່ງພໍດີເປະ. ອີກເຄິ່ງຊົ່ວໂມງມີຈຶ່ງຊິໄດ້ກິນເຂົ້າ. ຫິວຈະຕາຍແລ້ວ. ອົດທົນອີກນິດໜຶ່ງ. ຕອນນີ້ກັບມາຮອດບ້ານແລ້ວ ແລ້ວກະກ່ອນຈະໄດ້ກິນເຂົ້າ ມີຈະຕ້ອງຕຽມນ້ຳສະກັດກ່ອນ. ຕອນນີ້ເປັນ ມີແຕ່ສາລາລີແຄຣອດເນາະ ເພາະວ່າບໍ່ໄດ້ໄປຊັອບປິງ ບໍ່ໄດ້ຊື້ຫຍັງມາເທື່ອ ເລີຍມີແຕ່ສອງຢ່າງນີ້. ອັນນີ້ເປັນລ້າງແລ້ວ ແຊ່ນ້ຳເກືອຮຽບຮ້ອຍ. ຈື່ເດີ ເຮັດນ້ຳສາລາລີຫັ້ນນະ ສາລາລີນະ ແບັກທີເຣຍຄ່ອນຂ້າງຫຼາຍ ໄປສຶກສາເບິ່ງດີໆ. ສະນັ້ນ ທຸກຄັ້ງທີ່ກ່ອນຈະເຮັດ ຕ້ອງລ້າງໃຫ້ສະອາດ ແລ້ວກະແຊ່ນ້ຳເກືອປະໄວ້ກ່ອນ ແລ້ວຄ່ອຍມາລ້າງອີກຮອບໜຶ່ງ. ໂອເຄ ຮຽບຮ້ອຍ ນ້ຳສະກັດເຮົາ ຈອກໜຶ່ງໃຫ້ແມ່ ຈອກໜຶ່ງໃຫ້ມີ ແບ່ງເປັນສອງຄົນ. ແລະກະຍັງເຫຼືອອີກ 10 ນາທີເນາະ ຈຶ່ງຮອດເວລາກິນເຂົ້າ ກະເລີຍຫຼິ້ນນຳລູກຊະ ເພື່ອຂ້າມເວລາ. ງຈາກໝີກິນເຂົ້າຮຽບຮ້ອຍເນາະ ໝີກໍມາປ້ອນເຂົ້າລູກໝີຕໍ່ ແຕ່ເບິ່ງຊົງແລ້ວຄືຊິບໍ່ອີ່ມ ກໍເລີຍໃຫ້ກິນນົມໝີອີກ. 1 ໂມງເຄິ່ງແລ້ວ ເປັນເວລານອນຂອງລູກໝີ ໝີກະຊິນອນພ້ອມລູກເລີຍ. ຕອນນີ້ກໍເປັນເວລາ 3 ໂມງ 15 ແລ້ວເນາະ ແຕ່ຄືທີ່ເຫັນລູກໝີເປັນຄົນຫຼັບຍາວ ໝີກໍຊິປ່ອຍໃຫ້ລາວນອນຕໍ່ກ່ອນ ແລ້ວໝີກໍຊິລົງໄປຫາແນວກິນ. ເຊິ່ງອາຫານທີ່ໝີກິນມື້ນີ້ກໍຄື ຜັດກະເພົາທີ່ໝີເຮັດໃຫ້ລູກຄ້າ ແລ້ວມັນເຫຼືອຢູ່. ຫຼັງຈາກໝີກິນເຂົ້າຮຽບຮ້ອຍ ໝີກະຮີບແລ່ນຂຶ້ນມາເບິ່ງລູກໝີຄືນວ່າລາວຕື່ນຫຼືຍັງ. ຕອນນີ້ 3 ໂມງເຄິ່ງແລ້ວ ກະຍັງບໍ່ເຫັນຕື່ນ. ແລ້ວຫຼັງຈາກນັ້ນໝີກະເລີ່ມຮູ້ສຶກຫິວໆ ແລ້ວກະຢາກໄດ້ຫວານໆ ກະເລີຍລົງມາເຮັດໂທສກັບກ້ວຍກິນ ແລ້ວກະມີກີວີນຳ. ແລະນີ້ຄືສິ່ງທີ່ໝີຂາດບໍ່ໄດ້ເລີຍ ກໍຄືນົມແອລມອນຊັອກໂກແລັດ ເພາະວ່າໂຄດມັກກິນຊັອກໂກແລັດ. ຫຼັງຈາກໝີກິນສະແນັກແລ້ວ ໝີກະຮີບແລ່ນຂຶ້ນໄປເບິ່ງລູກອີກຮອບໜຶ່ງວ່າລາວຕື່ນຫຼືຍັງ. ນານີ ນານີ ຕື່ນແລ້ວລູກ ນານີ Hi. No. Want this? Tell Dada get this. Come on. Honey. ຫຼັງຈາກທີ່ເພິ່ນຫຼິ້ນຈົນເມື່ອຍແລ້ວ ຄືຊິແມ່ນຫິວ ກະເລີຍຟີດລາວອີກຮອບໜຶ່ງ. ຫຼັງຈາກໝີໃຫ້ນົມລູກ ແລ້ວກະເຮັດນັ້ນເຮັດນີ້ຢູ່ບ້ານແຫຼະ ຮຽບຮ້ອຍລະ ມັນວ່າງໆນະ ກະເລີຍຕັດສິນໃຈມາເບິ່ງໜັງເລີຍ. ໝີຊິໄປເບິ່ງໜັງ Lucy and the Face ບໍ່ແນ່ໃຈວ່າຈື່ຊື່ໄດ້ບໍ່. ແຕ່ວ່າເຫັນເຂົາເຈົ້າວ່າມ່ວນຕະຫຼົກດີ ກະເລີຍປ່ຽນລົມນິດໜຶ່ງ ເພາະວ່າຖ້າເປັນມື້ອື່ນໄປ ວັນຈັນໄປ ໝີອັນຊິຄາວຽກຫຼາຍ ກະເລີຍມື້ນີ້ວ່າງຈັດເລີຍ ເບິ່ງໜັງ. Let's go. ຄອສເພແບບວ່າໃຫ້ເຂົາເຈົ້າມາເຮັດກິດຈະກຳ ແລ້ວກໍແຂ່ງເດີນແບບຄອສເພ ແລ້ວກໍພຣີເຊັນແຟນຊີ ແລ້ວກໍແຂ່ງເກມນາຣູໂຕະ ທຸກຢ່າງທີ່ກ່ຽວກັບຄອສເພໝົດເລີຍ. ດ້ານໄລຟ໌ສົດນີ້ແຫຼະ ຄືເຫັນມີມີ ຄັນມີເຫັນມີມີຕ້ອງມາ ມີພາດບໍ່ໄດ້ ຄືຄົນແບບແຕ່ງເຫັນບໍ່ ເອີ ເບິ່ງມີ ແມ່ນ ຈັກໜ້ອຍຊິໄປຖ່າຍບັນຍາກາດອີກບາດໜຶ່ງ ຈະຖ່າຍບັນຍາກາດໃຫ້ເບິ່ງ. ໄດ້ບັດເບິ່ງໜັງຊື່ໆ thank you thank you. ມັນມີບັດສວນນ້ຳນະ ຊິເອົາບໍ່? ໄດ້ບັດສວນນ້ຳ thank you. ຈະແມ່ນມາເຖິງມື້ ເຂົາໄລຟ໌ສົດເຕັມກວ່ານີ້. ນີ້ນະ ບ່ອນນັ່ງດຽວ. ໂອເຄ ມີເບິ່ງໜັງຈົບແລ້ວ ຕອນນີ້ຍັງຢູ່ເອເຕັກຢູ່ ກຳລັງຈະກັບບ້ານ. ຮູ້ສຶກວ່າຈະເປັນໜັກກວ່າເກົ່າອີກຕອນນີ້ ຮູ້ສຶກວ່າຫວັດຈະໜັກຂຶ້ນ ແລ້ວກະເຈັບຫົວນິດໜຶ່ງ. ແລ້ວຕອນນີ້ມັນເວລາ 8 ໂມງເຄິ່ງແລ້ວລະ ມີຍັງບໍ່ໄດ້ກິນເຂົ້າ ຄືຊິບໍ່ໄດ້ກິນເຂົ້າເລີຍ ເພາະວ່າ ຄຳສຸດທ້າຍມີຄວນຈະຢູ່ທີ່ 8 ໂມງລະ ຕອນນີ້ມັນກາຍແລ້ວ ກໍເລີຍຄືຊິບໍ່ໄດ້ກິນຫຍັງເລີຍ. ແລ້ວເມື່ອກີ້ນີ້ເບິ່ງໜັງກະບໍ່ໄດ້ກິນຫຍັງ ຄືຊິລອດຮອດມື້ຢູ່ເນາະ 12 ໂມງຈຶ່ງໄດ້ກິນ. ໂອເຄ ດຽວມີກັບບ້ານກ່ອນ ແລ້ວເຈີກັນຢູ່ບ້ານ. ໂອເຄ ຕອນນີ້ມີກໍມາຮອດບ້ານແລ້ວ ອາບນ້ຳ ລ້າງໜ້າ ກິນອາຫານເສີມ ແລ້ວກະທຳບຳລຸງຜິວລຽບຮ້ອຍ ແລ້ວກະຕອນນີ້ຄືຊິບໍ່ໄຫວລະ ຕ້ອງໄປນອນລະ ພາຕົວນ້ອຍໄປນອນນຳ. Say bye bye. Bye bye. Good night. Kiss. ບາຍບາຍ. ຂອບໃຈທີ່ເຂົ້າມາຮັບຊົມ. ຢ່າລືມກົດ subscribe ແລ້ວກະກົດກະດິ່ງເພື່ອການແຈ້ງເຕືອນເນາະ. ແລ້ວກະຂອບໃຈທີ່ເຂົ້າມາເບິ່ງຄລິບຈົນຈົບ. ລາໄປກ່ອນ.